ແຕ່ອັນນີ້ລະບໍ່ມີຜູ້ໃຫຍ່ທາງໃດຊ່ອຍມາເລີຍນະ ມີແຕ່ອ້າຍລາວຜູ້ດຽວແລ້ວ ອ້າຍເພິ່ນກໍເລີຍບອກວ່າໃຫ້ຂໍຕໍ່ລົດລົງນຳອ້າຍຊ່າງແຫຼ່ແດ່ ເຫັນວ່າ ສ່ຳໃດ ກໍຈັ່ງວ່າແຫຼະເນາະ ເຮົາກໍເວົ້າເນາະ ເວົ້າ ຜູ້ຈ້າງກໍຢາກຈ້າງໜ້ອຍລົງແດ່ ຜູ້ເຮັດກໍຢາກໄດ້ຫຼາຍຂຶ້ນຫັ້ນນະ. ຫຼຸດແລ້ວເດ້ 40. 42. ຕ່າງມີຢູ່ 42 ເຫັນວ່າ ເຮັດໄດ້ບໍ່ປະມານ 40 ອັບ 40 ໜ້ອຍໆ ໄປ 40 ໜ້ອຍໆ ໄປ ມັນເຮັດຈັກຄົນ ການເຮັດເປັນຈັກຄົນຫັ້ນນະ ເຮັດກັນຈັກຄົນ. ມັນໄດ້ແບ່ງກັນເດ້ ເພາະວ່າມັນຫຼາຍບໍ່. ໂດຍ ໂດຍ ແບ່ງກັນເຮັດ. ມາພີ້ ແລ້ວຊຳຜູ້ສາວເວົ້ານີ້ນະ ຊຳຜູ້ສາວເວົ້ານີ້ 42. ຊ່ອຍກັນເນາະລູກ. ໂດຍ ຊ່ອຍອ້າຍເພິ່ນນຳມາແລ້ວ ເຮົາກໍຈັກຊິວ່າແນວໃດ ແບບມີຕ່າງຂໍໄດ້ ນີ້ຕ່າງຂໍໄດ້ ແບບອັນນີ້ ເພື່ອຊື້ປູນຊື້ນັ້ນຊື້ນີ້ ອ້າຍເຈົ້າຄິດເບິ່ງແດ່. ເອົາ ຕົກລົງ ຕົກລົງເນາະ 40 ປະມານ 40 ອັບເນາະ. 42. 42 42 ລ້ານ. ອັນນີ້ເຮົາກໍຍັງຈັກຊິໄດ້ຈ້າງອ້າຍບາດດຽວບໍ່ ຫຼືວ່າແນວໃດຫັ້ນນະ. ພີ່ນ້ອງເອີຍເນາະ ມາແລ້ວ ອ້າຍເພິ່ນເນາະ. ເອົາ ສະບາຍດີເດີອ້າຍເດີ ສະບາຍດີ ສະບາຍດີອີກເທື່ອໜຶ່ງພີ່ນ້ອງເນາະ. ນັດທາງອ້າຍຊ່າງແຫຼ່ມາຄຸຍກັນເລື່ອງນີ້ແຫຼະພີ່ນ້ອງເອີຍ. ກໍ່ໂບກນີ້ຊິປະມານເທົ່າໃດອ້າຍ? ຂໍອະນຸຍາດຖາມກ່ອນ ໄດ້ເວົ້າໄດ້ປຶກສາກັນບໍ່ກັບທີມງານນະ? ປຶກສາລະ. ອ້າຍຊຽງວ່າເທົ່າໃດ? ອ້າຍຊຽງວ່າ ກໍ່ໂບກ ເທພື້ນ ຕິດບານເນາະ. ໂດຍ ໂດຍ. ເອົາ ຍິ້ມເລີຍ ຄືຍິ້ມຢູ່ຊັ້ນນີ້ເນາະ. ໂດຍ ເອົາ 50 ເພິ່ນວ່າ 50 ອໍ 50 ມີກໍ່ ແລ້ວກໍໂບກ ຕິດບານ ເທພື້ນ ເວົ້າງ່າຍໆຊະ ເອົານີ້ 50 ເນາະ. ແມ່ນລະ. ຄັນສົມມຸດວ່າຫຼຸດລົງເຄິ່ງໜຶ່ງ ອັນວ່າເອົາກໍ່ ແລ້ວກະໂບກ ບານກັບເທພື້ນບໍ່ທັນໄດ້ຕິດນີ້ ເທົ່າໃດລາຄາບັດນີ້? ພື້ນບໍ່ໄດ້ເທເນາະ. ໂດຍ ພື້ນບໍ່ໄດ້ເທ ບານກໍບໍ່ໄດ້ຕິດ ມີແຕ່ກໍ່ກັບໂບກຊື່ໆ ບັດນີ້. ເອົາ 40. 40 ເອົາ ມາເຈົ້າຂອງເຮືອນເພິ່ນ ສະບາຍດີປ້າລຸງແດ່ນ້ອງລະ. ໂດຍ ເອົາ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເດີ. ບໍ່ໄດ້ຕິດບານ ບໍ່ໄດ້ເທພື້ນ 40 ລ້ານ. ແມ່ນລະ. ຄັນວ່າກໍ່ໂບກ ເທພື້ນ ຕິດບານ ເວົ້າງ່າຍພ້ອມຊິຢູ່ຫັ້ນນະ ເວົ້າງ່າຍຊະ ແຕ່ມັນບໍ່ຕິດກະໂລນະເນາະ ຕົວນັ້ນ 50 ລ້ານ. ແມ່ນລະ. ຄືຫາຍໃຈບໍ່ທົ່ວທ້ອງເດ້ພີ່ນ້ອງເອີຍ. ເຈົ້າຂອງເຮືອນ ຕໍ່ນຳມາ ລາວຢູ່ເອົາວິຊາແບບວິຊາສາວມາໃຊ້ເດ້ ແບບເອົາວິຊາສາວມາໃຊ້ຢູ່ນຳລະ ວ່າເພິ່ນຊິຫຼຸດໄດ້ເທົ່າໃດນະ ແບບວ່າອັນນີ້ນີ້ພ້ອມຢູ່ເດ້ພີ່ນ້ອງເອີຍເນາະ ແບບວ່າອ້າຍລາວເຮັດກໍ່ ໂບກ ຕິດບານປະຕູ ເທພື້ນ ສີ່ຢ່າງ ອ້າຍລາວຄິດກັນ 50 ລ້ານ. ບໍ່ຫຼຸດເລີຍບໍ່? ເອົາແບບວ່າ ແບບອັນນີ້ເລີຍນີ້ ຈັກຊິເວົ້າແນວໃດ ເຮັດໄດ້ແບບເຕັມທີ່ນີ້ ເວົ້າເພື່ອຕໍ່ບໍ່ ຫຼືວ່າເວົ້າເພື່ອເຮັດເລີຍນີ້ນະ? ເວົ້າເພື່ອເຮັດນີ້ ນ້ອງບໍ່ມີຈ້າງໃດ ນ້ອງຊິບອກໃຫ້ນະ. ກໍຊິຫຼຸດຢູ່ດອກ. ຫຼຸດເທົ່າໃດ ຖາມອ້າຍລາວຢູ່ນະ. ຫຼຸດເທົ່າໃດ? ຫຼຸດ 45 ໄປ. 45. ມາມັນກໍໄກແດ່ເດ້. ໂດຍ 40 45 ອູ້ ຈາກບ້ານດົງມານີ້ໄກ. ໄກ. ແລ່ນຮອດຊົ່ວໂມງໜຶ່ງແລ້ວລູກ. ໂອ້ຍ 10 ນາທີ 10 ນາທີຍັງບໍ່ຮອດ. ໂອ້ຍ ບໍ່ຕ້ອງຂີ່ລົດໃຫຍ່ມາ ຂີ່ລົດຈັກມາເຈົ້າກໍໄດ້. ຂີ່ລົດຈັກ. ໂດຍ 45 ລ້ານ. ຄືບໍ່ເອົາຄູ່ເລີຍ ຍັງເອົາຂີງຢູ່ເນາະ. 46. ເອົາ 40. ຄູ່ລະ 40 ຕິ. ແມ່ນ 40. ອັນວ່າ 45 ລ້ານຕິ ມັນເວົ້າງ່າຍມັນເບິດຫຼາຍ ຜູ້ດຽວເພິ່ນຊ່ອຍນີ້ ເວົ້າງ່າຍວ່າຜູ້ດຽວເພິ່ນຊ່ອຍ ຫຼຸດລົງອີກບໍ່ໄດ້ບໍ່ ແບບວ່າມັນນີ້ແດ່. ແບບລາຄາແບບເຮັດຊ່ອຍເຫຼືອກັນແດ່ນະ ແບບໃຫ້ຜູ້ສາວເພິ່ນໄດ້ຢູ່ນີ້ນະ ດຽວນີ້ນະ ເພາະວ່າມັນ ງົບມັນກໍເບິດຫຼາຍແລ້ວ ເວົ້າງ່າຍໆຊະ ມັນ ອ້າຍລາວກໍ ຊ່ວງນີ້ນະ ອ້າຍລາວກໍບໍ່ສະບາຍນຳແດ່ ລາວເຈັບຫຼັງວ່າຊັ້ນເນາະ ນາງເນາະ. ໂດຍ. ອ້າຍລາວກໍໄປຫາໝໍຢູ່ ລາວກໍໃຫ້ຖາມເບິ່ງ ລາວກໍແບບວ່າ ລາວກໍວ່າພະຍາຍາມຢາກໃຫ້ຊ່ອຍໃຫ້ມັນແລ້ວ ລາວວ່ານະ ມັນແລ້ວລາວກໍສະບາຍໃຈ ລາວວ່າ ສະບາຍໃຈ ຄືອ້າຍລາວເຮັດເຮືອນຫຼັງໃດກໍລາວຊິພະຍາຍາມຊ່ອຍໃຫ້ມັນແລ້ວ ແຕ່ອັນນີ້ແຫຼະ ບໍ່ມີຜູ້ໃຫຍ່ທາງໃດຊ່ອຍມາເລີຍນະ ມີແຕ່ອ້າຍລາວຜູ້ດຽວແລ້ວ ອ້າຍເພິ່ນກໍເລີຍບອກວ່າໃຫ້ຂໍຕໍ່ລົດລົງນຳອ້າຍຊ່າງແຫຼ່ແດ່ ເຫັນວ່າ ສ່ຳໃດ? ກໍຈັ່ງວ່າແຫຼະເນາະ ເຮົາກໍເວົ້າເນາະ ເວົ້າ ຜູ້ຈ້າງກໍຢາກຈ້າງໜ້ອຍລົງແດ່ ຜູ້ເຮັດກໍຢາກໄດ້ຫຼາຍຂຶ້ນຫັ້ນນະ. ຫຼຸດແລ້ວເດ້ 40 42. ຕ່າງມີຢູ່ 42 ເຫັນວ່າ ເຮັດໄດ້ບໍ່ປະມານ 40 ອັບ 40 ໜ້ອຍໆ ໄປ 40 ໜ້ອຍໆ ໄປ ມັນເຮັດຈັກຄົນ ການເຮັດເປັນຈັກຄົນຫັ້ນນະ ເຮັດກັນຈັກຄົນ? ມັນໄດ້ແບ່ງກັນເດ້ ເພາະວ່າມັນຫຼາຍບໍ່. ໂດຍ ໂດຍ ແບ່ງກັນເຮັດ ມາພີ້ ແລ້ວຊຳຜູ້ສາວເວົ້ານີ້ນະ ຊຳຜູ້ສາວເວົ້ານີ້ 42. ຊ່ອຍກັນນະລູກ. ໂດຍ ຊ່ອຍອ້າຍເພິ່ນນຳມາແລ້ວ ເຮົາກໍຈັກຊິວ່າແນວໃດ ແບບມີຕ່າງຂໍໄດ້ ນີ້ຕ່າງຂໍໄດ້ ແບບອັນນີ້ ເພື່ອຊື້ປູນຊື້ນັ້ນຊື້ນີ້ ອ້າຍເຈົ້າຄິດເບິ່ງແດ່. ເອົາ ຕົກລົງ ຕົກລົງເນາະ ປະມານ 40 ອັບເນາະ. 42. 42 42 ລ້ານ. ອັນນີ້ເຮົາກໍຍັງຈັກຊິໄດ້ຈ້າງອ້າຍບາດດຽວບໍ່ ຫຼືວ່າແນວໃດຫັ້ນນະ ເພາະວ່າຫຍັງພີ່ນ້ອງເອີຍເນາະ ເພາະວ່າຄ່າສ້າງນີ້ກໍ ອໍ 40 ປາຍລ້ານ ຄືມັນພ້ອມຂຶ້ນຢູ່ເລີຍ. ຄັນວ່າເງິນເພິ່ນຝາກມາເທົ່າໃດ ສົມມຸດວ່າມັນພໍເຄິ່ງໜຶ່ງກ່ອນ ກະອ້າຍກະເຮັດເຄິ່ງໜຶ່ງກ່ອນເນາະ. ໄດ້ ໄດ້ 21 ເນາະ ແລ້ວທີເຫຼືອກະອີກ 21 ເປັນ 42 ເນາະ. ໄດ້ ເນາະ. ເອົາ ເພາະວ່າຫຍັງ ເພາະວ່າເງິນເຮົານີ້ມັນບໍ່ໄດ້ມີ ມີແຕ່ເງິນຊິຊື້ວົງກົບຫັ້ນ ແລ້ວກະບານປະຕູ ຄັນວ່າເຕັມທີ່ກະ ທາງອ້າຍລາວໃຫ້ຖາມ ຄັນເອົາຊິກໍ່ໂບກກ່ອນ ອັນວ່າ ອັນນີ້ກ່ອນນະ ພີ່ນ້ອງເອີຍ ແບບວ່າ ນີ້ແຫຼະ ຈັ່ງຄຸຍກັນອີກເທື່ອໜຶ່ງເນາະ ຊ່າງເດເນາະ. ແມ່ນ. ບໍ່ແມ່ນຫຍັງ ຄັນອ້າຍລາວບອກວ່າ ໂອເຄຫຳ ແມ່ນວ່າຈ້າງໃຫ້ເພິ່ນເຮັດບາດດຽວເລີຍ 42 ລ້ານ ກະ ມາຖາມເບິ່ງອີກເທື່ອໜຶ່ງ ແຕ່ວ່າທີ່ແນ່ໆນະ ເງິນເຮັດຫຼັງຄາອັນກັບອັນນີ້ນະ ຍັງບໍ່ທັນຈ່າຍອ້າຍລາວຢູ່ ເພາະວ່ານັດມື້ບໍ່ຕົງກັນ ພີ່ນ້ອງເອີຍ. ມື້ນັ້ນບັດບໍ່ໄດ້ກົດເງິນອອກມາ ເມື່ອວານນີ້ບັດນັດເພິ່ນມາເອົາແລ້ວ ເພິ່ນຕິດທຸລະວ່າຊັ້ນວ່າ ໄປຈິບເບຍກັບຜູ້ສາວຢູ່ຮ້ານນ້ອຍໄດ້ບໍ່ນີ້? ບໍ່ແມ່ນແມ່ນບໍ່? ກ່ອນປູນມັນຫຼາຍ ປູນຫຼາຍ ປູນຫຼາຍແລ້ວກໍເລີຍບໍ່ໄດ້ມາ. ໂດຍ ໂດຍ ເຮີ້ຍເນາະ ບໍ່ໄດ້ຂໍຫຼຸດນຳອ້າຍຊ່າງຊຽງ ມື້ຄືນນີ້ນະ ລືມນວດແຂ້ງນວດຂາລາວຊະ ລາວໄປກິນເບຍຢູ່ຂ້າງເຮືອນນະ ມື້ຄືນນີ້ ລາວໄປກັບເມຍລາວ ລາວຊວນກິນເບຍນຳຢູ່ຫັ້ນ ບໍ່ໄດ້ກິນນຳລາວ ມື້ຄືນ ໄປພຸ້ນບໍ່ຄືນນະ? ແມ່ນ ຂ້າງເຮືອນຫັ້ນ ນັ່ງກິນກັບເອື້ອຍລາວ ແລ້ວກະກັບອ້າຍຊຽງເມຍລາວ ເຈົ້າຂອງຮ້ານເພິ່ນນະ ນັ່ງກິນແບບນີ້ ເພິ່ນຊວນນ້ອງຢູ່ ນ້ອງບໍ່ໄດ້ກິນ ນ້ອງບອກວ່ານ້ອງຊິກິນ ເຫັນວ່ານີ້ເພິ່ນວ່າເນາະ ນ້ຳຊາ ກໍເລີຍພາກັນບໍ່ໄດ້ກິນນຳລາວມື້ຄືນນີ້ ລາວຊວນກິນຢູ່ ກໍເລີຍບໍ່ໄດ້ອັນນີ້ ວ່າອ້າຍເພິ່ນໄປຢູ່ ເວົ້ານຳເພິ່ນຢູ່ມື້ຄືນນີ້ ໂອ້ຍວ່າເນາະ ນັດໄປເອົາເງິນກໍບໍ່ໄປເອົາ ຈະແມ່ນເງິນຫຼາຍເນາະ ຫົວອັກໆຢູ່ໄອ້ຊຽງ. ໂດຍ 42 ນີ້ອ້າຍ ອັນນີ້ນີ້ ເຮົາຕໍ່ໄປຊື່ໃດ ເຮົາຕໍ່ໄປຊື່ໃດນະ ຄັນອ້າຍເພິ່ນວ່າເພິ່ນບໍ່ມີຈ້າງຮອດປານນັ້ນ ເຮົາກໍຕ້ອງຊິໂທຫາອ້າຍໃໝ່ອີກເທື່ອໜຶ່ງ ເອົາເປັນທີລະຂັ້ນຕອນໄປເນາະ. ແມ່ນ. ຄັນວ່າມັນບໍ່ພໍປານນັ້ນນະນະ ເພາະວ່າເຮົາກໍຢາກຈະຕໍ່ເຜື່ອໄວ້ພີ່ນ້ອງເອີຍ ແຕ່ວ່າອ້າຍລາວບອກໃຫ້ຖາມເບິ່ງ ຄ່າວໆຖາມເບິ່ງໃຫ້ອ້າຍແດ່ ລາວວ່ານະ. ອັນນີ້ນີ້ຄືມັນ ຄັນ 42 ລ້ານນີ້ມັນພ້ອມຂຶ້ນຢູ່ເລີຍ ວ່າງ່າຍກໍຄືພ້ອມຂຶ້ນຢູ່ເລີຍ ມີທັງໂບກ ມັນເໝືອນກໍ່ໂບກ ຕິດບານ ເທພື້ນ ເທພື້ນ ກໍເຫຼືອແຕ່ຂຶ້ນຢູ່ເທົ່ານັ້ນແຫຼະ ເພາະວ່າຄັນວ່າເຮົາ ມັນພ້າວກ່ອນເຂົ້າພັນສົງພັນສາກໍ ມັນກໍຊິໄດ້ຢູ່ເລີຍໜ້ອຍເນາະ ຊຽງເນາະ. ເຂົ້າພັນສາປີນີ້ຍັງຈັກມື້ວະ? ບໍ່ແມ່ນອີກ 15 ມື້ນີ້ເບິ່ງເນາະ. ຍັງແມ່ນນະ. ເພາະວ່າເດືອນນີ້ມັນດັບມື້ວານນີ້ ມັນບໍ່ໄດ້ເຂົ້າເລີຍ 14 ມື້ ເວົ້າງ່າຍໆ 14 ມື້ ວ່າຍັງບໍ່ໄດ້ດົນປານໃດ. ຄັນເຮັດແລ້ວບໍ່ໄດ້ຂຶ້ນກ່ອນອັນມາເຂົ້າພັນສາກໍໄດ້ ມາວັນທີ 20 ປາຍນີ້ແຫຼະ ພີ່ນ້ອງເອີຍເນາະ ປະມານ 20 ປາຍນີ້ແຫຼະ. ແຕ່ວ່າບໍ່ແລ້ວກໍບໍ່ເປັນຫຍັງ ປີໜ້າຈະຂຶ້ນກໍໄດ້ ຄັນວ່າບໍ່ຂຶ້ນຕາມເວລາ. ເດືອນ 12 ພໍດີກິນເຂົ້າໃໝ່ພໍດີ ກິນເຂົ້າຫຍັງເດ້ ອັນ ກິນເຂົ້າຫຍັງໄດ້ນີ້ນະ ກິນເຂົ້າຈະແລ້ ເຂົ້າຈະແລ້ ກິນເຂົ້າຈະແລ້ຈະຂຶ້ນກໍໄດ້. ຄະແນນໃຫ້ແລ້ວ ຂຶ້ນຕອນໃດກໍໄດ້. ເອົາ ບໍ່ແລ້ວກໍຄະແນນວ່າໄດ້ກໍ່ໄດ້ເທພື້ນໄດ້ຫຍັງກໍໄດ້ແລ້ວເນາະ ແຕ່ເນາະ ໂດຍ ວ່າດຽວຈະເຮັດຕາມຫຼັງກໍໄດ້ ຄັນຄົນອື່ນບໍ່ໄດ້ມາ. ເລື່ອງວົງກົບເຈົ້າຊິໃສ່ຈັກວົງ? ອັນວ່ານີ້ນະ ຊິຖາມເລື່ອງວົງກົບເລີຍບັດນີ້. ອັນຄ່າສ້າງນີ້ເຮົາຮູ້ແລ້ວ ຄ່າສ້າງນີ້ 40 ປາຍລ້ານ ແຕ່ວົງກົບນະ ເຈົ້າຊິໃສ່ຈັກວົງແດ່? ອັນໃສ່ວົງດຽວນີ້ ຫ້ອງໜຶ່ງນີ້ໃສ່ສອງອັນເດ້ເນາະ ໄອ້ຊ່າງແດ່ເນາະ. ແມ່ນແຫຼະ ສອງ ອັນນີ້ນີ້ສອງເນາະ ໄລ່ເບິ່ງດູອ້າຍແດ່ ອັນເຈົ້າເປັນຊ່າງ. ຕົວນີ້ບໍ່ໄດ້ໃສ່ ຕົວນີ້ຫ້ອງນ້ຳຕົວນັ້ນນະ ໂດຍ ສອງ ສີ່ບ່ອນ ແປດຟອງ. ອັນນີ້ນີ້ກໍ ອັນນີ້ສອງ ສີ່ ຂ້າງໜ້າກໍສອງ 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 ຫ້ອງຈັກຫ້ອງ ສອງຫ້ອງ. ແມ່ນ ສອງຫ້ອງ ຕູ້ໃຫຍ່ກໍສອງ ສາມຫ້ອງນ້ຳ ສາມ ແລ້ວກໍສີ່ ທາງຍ່າງເຂົ້າຫ້ອງນ້ຳຫັ້ນ ຍ່າງເຂົ້າເຮືອນຄົວ ຫຼັງເຮືອນຄົວເນາະ ຍ່າງທາງເຂົ້າຫຼັງເຮືອນຄົວ ແລ້ວກໍຫ້ອງນ້ຳເປັນສີ່ໂຕ ບານໃຫຍ່ບານໜຶ່ງເປັນຫ້າອັນເນາະ ບານໃຫຍ່ເນາະ ອ້າຍເນາະ. ແມ່ນ ສອງ ບານໃຫຍ່ສອງເນາະ. ໂດຍ ແມ່ນແຫຼະ ບານໃຫຍ່ກໍສອງ ດຽວ ສອງ ສີ່ ແລ້ວກໍຫົກ 8 10 2 ບານດຽວນີ້ ບານນ້ອຍນະ 14 ວົງ. ເອົາ ມັນກໍຕ້ອງ ຫ້ອງນັ້ນກໍຕ້ອງໃສ່ອີກເດ້ ທາງນັ້ນນະ ຫຼັງເຮືອນນະ. ເຮືອນຄົວບໍ່? ແມ່ນໆ ເຮືອນຄົວ. ອັນນີ້ຫ້ອງນ້ຳເນາະ. ໂດຍ ໂດຍ. ໂອ້ ຫ້ອງນອນຢູ່ທາງນັ້ນ ໂຕຊິເຮັດຫ້ອງນ້ຳທາງນັ້ນ ທາງພີ້ແຫຼະນ້ອງ ເນາະ ອ້າຍເນາະ ຫ້ອງນ້ຳກໍ ໄປເຮັດທາງບ່ອນ ນອນເນາະ ໂດຍ ເອົາ ໂອ້ຍ ເປີດເພງແລ້ວບາດນີ້ ໂອ້ຍເນາະ ພໍ່ໄກ່ລາວອັນວ່າເອົາອັນນີ້ໄປເປີດ ວ່າລຳໂພງໄປເປີດເພງອັນມ່ວນ ແມ່ນວ່າ ໂອ້ຍເນາະ ຊິມີຄວາມສຸກ ຝົນຕົກໄປເສຍຫຍ້າໄຮ່ພຸ້ນກວ່າ. ມາ ບາດນີ້ມີແຕ່ວ່າເອົາເງິນມາ ຮະ ແລ້ວແລ້ວ ພໍ່ໄກ່ຫັ້ນນະ ແລ້ວແລ້ວ. 20 ລ້ານ 25 ເອົາ ບໍ່ນັບດອກ ບໍ່ແມ່ນເງິນເຈົ້າຂອງນະ ເພິ່ນນັບເອງໂລດ ຄົບບໍ່ຄົບກໍນັບເອງໂລດເຈົ້າບາດນີ້ ເອົາ ຄົບແລ້ວ. ບໍ່ໄດ້ນ້ອງ ບໍ່ທັນ ນ້ອງບໍ່ໄດ້ນັບໄດ້ ສັ່ງໄດ້ ນ້ອງເອົາໄປເອົານຳ ມັນວ່າປານີມາກມາເມື່ອວານ ບໍ່ໄດ້ນັບ ຄົບແລ້ວ. ມີແຕ່ວ່າອ້າຍນັບກ່ອນ ຈະຄົບບໍ່ຄົບ ແຕ່ວ່ານັບໂລດ ຕົວນີ້ແນບ ຕົວນີ້ນະ ແນບນີ້ນະ ມັນບໍ່ຄົບແລ້ວ ມັນຈັ່ງອັນນີ້ສະບາຍໃຈອ້າຍນະ ບໍ່ແມ່ນຫຍັງເດ້ ມັນຂາດໄປບັດ ບໍ່ກ້າທວງນ້ອງທວງນຸ່ງອີກແລ້ວຫັ້ນນະ ບໍ່ແມ່ນຫຍັງດອກ ມື້ນັ້ນໄປເອົາເນາະ ນ້ອຍເນາະ ໂດຍ ໄປເອົາມາຂາດຢູ່ 900,000 ໂອ້ຍ ເສຍຫົວອີ່ຫຼໍ ຍັງເວົ້າຢູ່ມື້ນັ້ນນະ ມາຈ່າຍຄ່າໄມ້ນີ້. ເອົາ ໃຫ້ຊ່າງໃຫ້ລາວນັບເງິນກ່ອນ ບໍ່ຟ້າວກວນລາວດອກ. ມາທາງນີ້ເນາະ ກໍມີຫ້ອງນອນນີ້ ໂຕເຊັດທາງນີ້ແມ່ນບໍ່? ໂດຍ. ຫ້ອງນີ້ແມ່ນບໍ່? ໂດຍ. ຫ້ອງນີ້ນີ້ຄືມັນຕ້ອງປິດ ຕິດບານຢູ່ທາງໜ້ານີ້ສອງອັນນີ້ ຕິດບານຢູ່ທາງໜ້ານີ້ສອງ ແລ້ວກໍຕິດຂ້າງໆນີ້ເປັນສອງນີ້ ສອງ ແລ້ວກໍສີ່ເນາະ ເປັນສີ່ ແລ້ວກໍເປັນຫົກຕົວນີ້ນີ້ ຫົກຕົວນີ້ ຫົກ ແລ້ວກໍມາໃສ່ຕົວນີ້ບານໜຶ່ງເປັນເຈັດເນາະ ໂດຍ. ເຈັດ ແລ້ວກໍມາໃສ່ຕົວນີ້ອີກສອງ ເປັນເກົ້າ ເກົ້າ ແລ້ວກໍເປັນຕົວນັ້ນເປັນເກົ້າ ເກົ້າໃສ່ຕົວນັ້ນເປັນ 11 11 ໃສ່ອັນນັ້ນສອງເປັນ 12 13 ເປັນ 14 ຂ້າງໆຫ້ອງນ້ຳນີ້ແຫຼະ. ຂ້າງໆຫ້ອງນ້ຳນີ້ກໍໃສ່ແລ້ວມື້ນີ້ ໃສ່ບານໜຶ່ງບໍ່? ໃຊ່ ເຂົານັບເຖິງຕົວນັ້ນເປັນ 14. ບານນ້ອຍນີ້ 14 ເນາະ. ໂດຍ. ບານໃຫຍ່ ໜຶ່ງ ສອງ ສາມ ສີ່ ຫ້າ ບານໃຫຍ່ນະ ຫ້າບານ ຫ້າບານ ບານໃຫຍ່. 14 ບານ. ຄົບໄວ້ ຄົບເນາະ. ໂດຍ ໄລ່ເບິ່ງ ປະມານຕົກຢູ່ປະມານ 14 ບານ ອ້າຍ ບານນ້ອຍ. 14 ບານ. ແມ່ນ 14 ບານ. ເພາະວ່າຂ້າງໆຫ້ອງນ້ຳໝ່ອງນີ້ ນ້ອງກໍຊິໃສ່ອັນບານໜຶ່ງ ມາໃຫ້ມັນອັນນີ້ ນີ້ແດ່ 14 ບານ ໃນບານໃຫຍ່ຫ້າບານ. ໂດຍ ອັນວ່າລຸງຖາມແລ້ວມື້ວານນີ້ ອັນວົງກົບປະຕູທາງເຂົ້ານີ້ 5 ລ້ານ ສະເພາະວົງດຽວໄດ້ 5 ລ້ານ. ເທິງບ້ານເລີຍບໍ່? ບໍ່ ມີແຕ່ວົງກົບຢ່າງດຽວ. ແມ່ນແຫຼະ. ມີແຕ່ວົງກົບຢ່າງດຽວ ແລ້ວກໍວົງນ້ອຍນະ ວົງລະ 250,000 ວົງໃຫຍ່ນີ້ ວົງລະ 500,000 ນີ້ ວົງອັນ ວົງຫຍັງເອີ້ນ 80 ນະເນາະ ວົງ 80 ເນາະ ສອງ ຮະ? 80 ຄູນ 2 ແມັດ. ໂດຍ 80 ຄູນ 2 ແມັດ ວົງລະ 500,000 ແຕ່ວ່າວົງໃຫຍ່ທາງເຂົ້ານະ 5 ລ້ານ. ອໍ ເພິ່ນວ່າຊິໄປທາສີເຮືອນນ້ອງນຽງບໍ່? ໂດຍ. ມີແຕ່ວ່າແນວໃດກໍຕາມເດີ ເອື້ອຍເດີ. ຄັນວ່າດຽວນ້ອງຊິແຈ້ງອ້າຍເພິ່ນໄປວ່າ ເຮັດສີ່ຢ່າງນະ ມັນຊິຈ້າງບາດດຽວບໍ່ ຫຼືວ່າຊິຈ້າງສອງເທື່ອ? ອັນນີ້ຕ້ອງຖາມອ້າຍເພິ່ນອີກເທື່ອໜຶ່ງ. ຄັນວ່າເພິ່ນວ່າ ຂໍລົດລົງອີກແດ່ ແນວນັ້ນແນວນີ້ກໍຈັ່ງວ່າກັນອີກເທື່ອໜຶ່ງ ເພາະວ່ານ້ອງຍັງໃຫ້ຄຳຕອບອ້າຍບໍ່ໄດ້. ອັນນີ້ຕໍ່ ລາວວ່າຕໍ່ເຜື່ອໄວ້ ໃຫ້ສາວກົງນີ້ຕໍ່ແດ່ ລາວວ່າ. ຕໍ່ຊ່ອຍກັນຫັ້ນແຫຼະ ເຮັດໃຫ້ມັນເປັນຕໍ່ຂຶ້ນໄດ້ຕໍ່ລົງໄດ້ນີ້ນະ. ໂດຍ ເອົາ ມີແຕ່ວ່າຕາມນັ້ນເລີຍເດີອ້າຍເດີ ແມ່ນ້ອງຊິກິນກັງຫາ. ຄັນແນວໃດກໍຂອບຄຸນຂອບໃຈຫຼາຍໆ ທີ່ມາເຮັດເຮືອນຊານຊ່ອຍເດີ. ໂດຍ ຂອບໃຈຫຼາຍໆເດີອ້າຍເດີ. ໂດຍ ໂດຍ ເອົາ ມີແຕ່ວ່ານີ້ແຫຼະພີ່ນ້ອງເອີຍເນາະ. ທາງສາວກົງມີ ໄປທາງໃດນ້ອງ ມື້ນີ້ບໍ່ໄດ້ໄປໃສບໍ່? ບໍ່ໄດ້ໄປ. ຮະ? ວ່າຊິໄປເບິ່ງຫຍ້າເຂົ້າຢູ່. ໄປເບິ່ງຫຍ້າເຂົ້າ. ໂດຍ. ໂດຍ ໂດຍ ຄັນວ່າ ຢ່າປິດໄວ້ເດີ. ໄດ້ໂທຫາອ້າຍເພິ່ນຢູ່ບໍ່? ໂທມື້ວານນີ້. ລາວວ່າແນວໃດລະ? ບອກວ່າຍັງເຈັບແອວ ລາວຊິນັດໝໍໄປກວດເບິ່ງ. ອ້າຍລາວຊິນັດໝໍໄປກວດ ໂດຍ ສຸຂະພາບ ໂດຍ ເບິ່ງອີກເທື່ອໜຶ່ງເທົ່ານັ້ນເນາະ. ໂດຍ ເນາະ ກໍຄືແບບອ້າຍລາວກໍບໍ່ຄ່ອຍສະບາຍນຳແດ່ ເພາະວ່າລາວເຈັບຫຼັງເພິ່ນວ່າເນາະ. ມີແຕ່ວ່າເຊົາໄວໆໄດ້ເດີ ເປັນຫ່ວງເນາະ ໃຫ້ດີໃຫ້ເຊົາໄວໆເນາະ ໃຫ້ເຈັບພະຍາດໂລຄາ ເຈັບຫຼັງເຈັບແອວທີ່ອ້າຍເປັນຢູ່ ກໍຂໍໃຫ້ເຊົາໄວໆຫັ້ນແຫຼະ. ນ້ອງກໍມີແຕ່ສົ່ງກຳລັງໃຈໃຫ້. ອ້າຍເພິ່ນກໍຮູ້ຈັກກັບລຸງມານີ້ຕັ້ງແຕ່ ນ້ອງໄດ້ 3 ປີແລ້ວ ໄປຈັກພີ່ນ້ອງ 3 ປີ 3 ປີປາຍແລ້ວລະ. ແຕ່ເຫິງແລ້ວ ແຕ່ດົນໆແລ້ວ ອ້າຍລາວກໍໄດ້ ແຕ່ເກົ່າລາວກໍບໍ່ເຄີຍເວົ້າໃຫ້ຟັງດອກເນາະ. ຕົກມາປີນີ້ແຫຼະ ລາວເປັນຫວັດເປັນໄອແດ່ ແລ້ວກໍເຈັບຫຼັງເຈັບແອວແດ່ລາວວ່າ. ແຕ່ເກົ່າລາວກໍບໍ່ໄດ້ຄ່ອຍເປັນຫຍັງດອກ ຕົກມາປີນີ້ລາວກໍເລີຍຮູ້ສຶກວ່າລາວບໍ່ຄ່ອຍສະບາຍ. ຮູ້ຈັກກັບອ້າຍຕັ້ງແຕ່ເຫິງນີ້ແຫຼະ. ກັບອີກຢ່າງກໍປົກກະຕິກໍບໍ່ໄດ້ຄ່ອຍຖາມເລື່ອງສ່ວນໂຕຂອງອ້າຍລາວດອກ ວ່າລາວເປັນແນວໃດ ອາການເປັນຈັ່ງໃດນະເນາະ ຄວາມຮູ້ສຶກລາວເປັນຈັ່ງໃດ ເລີຍບໍ່ໄດ້ຖາມທີ່ຜ່ານມາ. ແຕ່ວ່າປີນີ້ແຫຼະ ເວົ້າງ່າຍໆກໍລຸງກໍໂທລົມໂທເວົ້ານຳລາວເລື້ອຍຢູ່ ກໍເລີຍແບບວ່າ ອ້າຍເພິ່ນກໍເລົ່າໃຫ້ຟັງ ສອນສູ່ຟັງເນາະ ເວົ້າງ່າຍລາວຢູ່ເນາະ. ມື້ນີ້ລາວກໍ ມື້ອື່ນນີ້ມັກເນາະ ນັດໝໍບໍ່ນ້ອງ? ເອົາ ລາວຊິນັດໝໍໄປ ອັນວ່າເບິ່ງແອວເນາະ. ໂດຍ ໂດຍ ມີແຕ່ວ່າໃຫ້ເຈົ້າຝາກຂອບຄຸນ ຂອບຄຸນ ຂອບອົກຂອບໃຈທາງອ້າຍເນາະ ເນາະ ອັນນີ້ຫຍັງຢ່າງ ເອົາໃສ່ເສື້ອໄວ້ກໍໄດ້ ໃສ່ເສື້ອໄວ້ນີ້ກໍໄດ້. ບໍ່ໄດ້. ເອົາ ເປັນຫຍັງຊິບໍ່ໄດ້ເນາະ? ຈ່າຍເງິນຄ່ານີ້ເນາະ. ໂດຍ ຈ່າຍເງິນຄ່າຊ່າງບໍ່ໄດ້ດີເນາະ. ສະບາຍດີເດີ ໂດຍ ໂດຍ ມາແຕ່ໃສນັ້ນນະ? ບໍ່ ມານັ້ນ ແຕ່ໂຮງງານ. ໄປຢູ່ໂຮງງານ ເຮັດມາແຕ່ເຊົ້າ. ໂດຍ ໂດຍ ແລ້ວແລ້ວບໍ່ເຮືອນ? ແລ້ວແລ້ວ. ແລ້ວຢູ່ຕິ? ຍັງແຕ່ເຜົາເຮັດອັນນີ້ໄດ້. ມື້ໃດຂຶ້ນບາດນີ້? ເຂົາວ່າວັນທີ 20 ບໍ່ ຄົນລາວ. ວັນທີ 20. ວັນທີ 20 ຖືວ່າວັນຈັນ. ຈັ່ງວ່າວັນຈັນນະມັ້ງ. ໂອ້ ກໍດີຄືກັນ ຂຶ້ນກ່ອນເຂົ້າພັນສາ. ແມ່ນ. ກ່ອນຮອດມື້ເຂົ້າພັນສາແລ້ວກໍຂຶ້ນກ່ອນແລ້ວ. ພັນສາຍັງຈັກມື້ນີ້? ເຂົ້າພັນສາມັນຕົກປະມານ 10 ປາຍມື້ເນາະ. ເຂົ້າອີກບໍ່ຄັບ ບໍ່ຄັບ ກໍຫຼາຍບໍ່? ຮະ? ເຂົ້າໄດ້ຢູ່. ໂດຍ ອັນເອີ້ນລາວມາຖາມເລື່ອງຄ່າຊ່າງຫັ້ນແຫຼະ ລາວເວົ້າ 42 ລ້ານ. ແລ້ວເລີຍ ແລ້ວເລີຍ. ແມ່ນ ແລ້ວເລີຍ. ພາສີຄົບເລີຍ. ບໍ່ ພາສີມັນບໍ່ໄດ້ຄົບ. ແຕ່ເຂົາໂບກໃຫ້. ແມ່ນ ເຂົາໂບກ ເຂົາສາບ ເຂົາເທພື້ນ. ເທພື້ນນີ້ກໍສຸດເລີຍ. ແມ່ນ ມີກໍ່ໂບກ ຕິດບານປະຕູ ເທພື້ນ ລາວຢາກໄດ້ 42 ລ້ານນັ້ນລະເນາະ. ຖ້າທາສີທາຫຍັງນັ້ນກໍຕ້ອງຄິດເພີ່ມ. ຕັ້ງໃໝ່ອີກ. ໂດຍ ແຕ່ວ່າທັງນີ້ທັງນັ້ນກໍ ຄັນວ່າມັນບໍ່ໄດ້ ນັ້ນກໍຄືເຮົາຖາມລາວມື້ກີ້ນີ້ເນາະ ເພາະວ່າໂບກກັບສາບນີ້ລາວຢາກໄດ້ ຕອນນີ້ລາວວ່າ 40 ເນາະ. 40. ແລ້ວບັດນີ້ເຮົາວ່າອັນນີ້ແຫຼະ ລາວເຮັດແລ້ວເບິດແລ້ວນະ ລາວເຮັດ 42 ເນາະ. ໂດຍ. ຄັນຈ້າງສອງເທື່ອກໍເທື່ອລະ 11 ລ້ານເນາະ. ຖ້າຈ້າງສອງເທື່ອກໍເທື່ອລະ 21 ລ້ານ ເພາະວ່າບໍ່ເຮັດບາດດຽວນະ ເຮັດຕໍ່ເນື່ອງນະ. ແຕ່ວ່າປູນນີ້ກໍຊິເບິດຫຼາຍໂຕນເຕີບຢູ່ ເຂົາກໍວ່າໄດ໋ເນາະ. ໂດຍ. ເບິດຫຼາຍ ຂໍນຳລາວ 40 ກໍບໍ່ໄດ້ບໍ່? ລາວເວົ້າ 50 ຂ້ອຍຂໍລົດແບບ 42 ລາວມີວ່າຂໍ 42 ຄັນ 40 ນີ້ລາວກໍຈັກຊິວ່າລາວຊິເຮັດຢູ່ບໍ່ຈັກແຫຼະ ເຮັດໄດ້ຕ່າງຊ່ອຍກັນໄດ້ ເພາະວ່າມັນນີ້ເນາະ. ແບບນັ້ນເຄີຍຊ່ອຍຄົນໜຶ່ງເນາະ. ໂດຍ. ຂໍນຳລາວ 40 ໄດ້. ອັນນີ້ເຮົາຍັງບໍ່ທັນຮັບປາກນະ ຄັນວ່າບອກ ຄັນວ່າເວົ້າວ່າ ຈັ່ງໃດນະ ແບບວ່າຄັນຈ້າງເທື່ອລະໜ້ອຍກໍລາວອາດຊິໄຫວຢູ່ ວ່າໃຫ້ລາວກໍ່ ເຮົາຈ້າງກໍ່ຈ້າງໂບກ 21 ລ້ານ ເທພື້ນກັບຕິດບານນະ 21 ລ້ານ ລາວອາດຊິນີ້ຢູ່ ແຕ່ວ່າອັນນີ້ມັນກໍຕ້ອງຖາມອ້າຍເພິ່ນເທື່ອໜຶ່ງ ເພິ່ນຄັນວ່າອ້າຍລາວວ່າມັນແພງໂພດ ເຮົາກໍອັນນີ້ ແຕ່ວ່າຍອມຮັບວ່າສີມືລາວເຮັດງາມ ເຂົາຊ່າງເຮັດງາມອີ່ຫຼີ. ວ່າລາວເຮັດງາມ ເຂົາງາມລະອຽດ ເຂົາເຮັດແບບຊັດເຈນ. ໂດຍ ຝົນຕົກມາກໍບໍ່ໄດ້ຮົ່ວບໍ່ ມີ ບໍ່ໄດ້ຮົ່ວເລີຍແມ່ນບໍ່? ບໍ່ໄດ້ຮົ່ວດອກ ມັນຮົ່ວເຫັນແລ້ວແຫຼະ ເຫັນແລ້ວຂີ້ຕົມນີ້ ຜ້ານີ້ນະ ຜ້າຫາເງິນຫາດິນລາວກໍໃສ່ໃຫ້ຮຽບຮ້ອຍເນາະ ພີ່ນ້ອງ ມີແຕ່ວ່າ ເຮັດປານນັ້ນເຮັດແລ້ວ ນ້ຳມັນບໍ່ໄດ້ໄປແລ້ວນີ້ ສະບາຍ ມັນແຫ້ງໄດ້ກໍເຮັດ. ໂດຍ ອ້າຍເພິ່ນກໍວ່າຢາກໃຫ້ອັນນີ້ແຫຼະ ໄປຊື້ ຫາຊື້ຫີນລູກລັງມາໃສ່ ອັນວ່າໝ່ອງທີ່ມັນໂກນຫັ້ນ ແຕ່ວ່າດິນລູກລັງນະມັນບໍ່ມີທາງນີ້ນະ ມັນມີແຕ່ດິນອັນເຂົາບົດ. ອັນນີ້ ມັນກໍເລີຍຈັກຊິເຮັດແນວໃດ ນ້ຳນີ້ມັນໄຫຼ ມັນຫຼາຍໂພດນະ ຢູ່ໃນບ່ອນດຽວມັນໄຫຼໄປທີ່ດຽວ. ໂດຍ ບັດນີ້ກໍຄັນຊິເອົາລົງທາງນີ້ຫຼາຍ ບັດນີ້ມັນເຂົ້າຄອກໝູຫັ້ນແດ່. ແມ່ນ. ລົງນີ້ຫຼາຍກໍຊິໂກນເປັນ ມັນຊິເປັນຮ່ອງໃນມື້ໜ້າກໍໄດ້ ເພາະວ່າມັນຊິວ່າ ໃຫ້ສາວມິກເນາະໄປຊື້ອີ່ຫຍັງ ຊິໄດ້ເງິນຊະນະ ມິກເທຄືນເບິດ. ເທຄືນເອົາ. ບໍ່ ຄັນວ່າມັນນັ້ນນະ ຈ້າງເຂົາມາຈົກອອກ ເອົາດິນໄປຂາຍແລ້ວ ເຮົາເຮັດ ເຮົາອີ່ຫຍັງ ເຮັດກຳແພງກັນເຈື່ອນເອົາຫັ້ນນະ ແບບວ່າເຮັດບັນໄດຍ່າງລົງໄປເລີຍ. ຄັນພຸ້ນແຫຼະ ໂຕນັ້ນເຮົາອັນຈັ່ງວ່າກັນ ໂຕທີ່ມັນໂກນນະ ທາງນັ້ນນະ ມັນດິນບໍ່ໄດ້ໂກນໄດ້ທາງນັ້ນເນາະ ມັນດິນແກ່ນແດ່ໂຕນັ້ນເນາະ. ແກ່ນແດ່. ທາງນີ້ມັນດິນແບບແຕ່ເກົ່າ ດິນເຂົາຖົມ ແຕ່ເກົ່າມັນບໍ່ໄດ້ສູງ ນີ້ຕ່ຳ ດິນ ໂດຍ ມັນຕ່ຳ ແຕ່ວັນນີ້ສູງ ສູງກໍເອົາດິນແຕ່ໃນນັ້ນມາຈົກໃສ່ນີ້ ແຕ່ຕ່ຳ ແຕ່ກີ້ຕ່ຳເກືອບສ່ຳເຮືອນ. ຕົວນີ້ ຕອນນັ້ນແບບມັນສູງແຕ່ກີ້ແຫຼະ ມັນດິນສະເພາະດິນແກ່ນ ດິນມັນເອງນີ້ ດິນຖົມ ມັນເປັນແບບນັ້ນ ດິນຖົມເນາະ. ແລ້ວກໍຊິຂຸດຫ້ອງນ້ຳອີກໄດ້ຢູ່ນີ້ ຂຸດຢູ່ນີ້ບໍ່ ບໍ່ ຂຸດຢູ່ນີ້ ທາງນີ້ວ່າຊິເອົາທາງຂຶ້ນໄມ້ພຸ້ນນະ ທາງເຮົາໄປທາງເຮົາ ເອົາອອກປຸກໝາກກະຖິ້ນນີ້ນະລຸງ. ໂດຍ ອອກຂຶ້ນມາພີ້ເດີ. ແລ້ວກໍຂຶ້ນມາພີ້ເດີ. ແມ່ນ. ມັນຂຶ້ນໄປລົງ ຂຶ້ນໄປລົງນີ້ ດຽວອັນວ່າລົດເຂົາເຈົ້າຊິຕຳອັນນີ້ ຕຳເຮືອນເນາະ. ທາງໜ້າເຂົາຄົນມັນກໍເຂົາຊິລົດພໍເຮັດໃຫ້ຢູ່ເນາະ ຕາມໄປ. ໂດຍ. ເຮັດໃຫ້ຢູ່ ແຕ່ຕົວນີ້ ແຕ່ຕົວນັ້ນມັນໄປນີ້ເດີ ໄປ ໂດຍ. ຂຸດບ່ອນນີ້ເດີ ຕົງພຸ້ນເນາະ. ໂດຍ ຂຸດນີ້ນະ ຂຸດໃກ້ໆນີ້ແຫຼະ ນີ້ ຫ່າງບໍ່ໄດ້ເນາະ. ໂດຍ ຊິເອົາຫ່າງກັບເຮືອນບໍ່ໄດ້ ແຕ່ວ່າໃຫ້ມັນຫ່າງໜ້ອຍໜຶ່ງ ເອົາຕົວນີ້ ເວົ້າເຖິງວ່າເພື່ອຊິນີ້ກໍຫຼາຍເຕີບຢູ່ດອກ. ບໍ່ ຈ້າງເຂົານີ້ ຫ້ອງນ້ຳເຂົາເຮັດໃຫ້ເລີຍບໍ່? ເຂົາກໍເຮັດ ເຂົາກໍຕ້ອງກັ້ນໃຫ້ເຮົານະ ກໍ່ຫ້ອງເຂົາກໍຕ້ອງກໍ່ໃຫ້ນະ. ແມ່ນ ໂດຍ. ແລ້ວກໍໄດ້ກັບຄົນໄດ້. ໂດຍ. ທັງເບິດຫັ້ນແຫຼະ 40 ປາຍລ້ານ ເຂົາກໍຕ້ອງເຮັດໃຫ້ເຮົາເບິດຫັ້ນແຫຼະ. ແມ່ນ. ຫ້ອງນ້ຳຫ້ອງໃນກໍເຮັດນຳກັນເບິດຫັ້ນແຫຼະ. ແລ້ວກໍເທພື້ນໃຫ້ເຂົາອັນນີ້ໃຫ້ເລີຍຫັ້ນແຫຼະ ເພາະວ່ານັ້ນ ກໍຕ້ອງ ຍັງບໍ່ທັນຄຸຍກັບລາວໃນເລື່ອງລະອຽດ ແຕ່ວ່າໃຫ້ລາວ ຕ້ອງໃຫ້ລາວກໍ່ຂຶ້ນໃຫ້ຢູ່ແລ້ວຫ້ອງນ້ຳນະ ຕ້ອງຕັ້ງຫ້ອງນ້ຳໃຫ້ຢູ່ແລ້ວນະ. ເພິ່ນໜ້າຈະເຮັດໃຫ້ຢູ່ດອກ ບໍ່ຍາກດອກຕົວນັ້ນນະເນາະ. ມາ ອັນນີ້ນີ້ເພິ່ນເອີ້ນວ່າຫຍັງເນາະ? ອັນທີ່ນີ້ນີ້ ຊາລາເປົາ ຊາລາເປົາຮ້ອນໆ. ຊາລາເປົາຮ້ອນບໍ່? ໂດຍ. ໂຕຄືຟັງອອກເນາະ. ໄດ້ ເຮົາກໍເຂົ້າໃຈ. ເວົ້າໄດ້ຄືຮ້ອນໆ. ອໍ ມັນເວົ້າຍາວ. ຂາຍຊາລາເປົາ ຊາລາເປົາຮ້ອນໆ. ອໍ ຂາຍຊາລາເປົາຮ້ອນໆ. ຄັນເວົ້າພາສາບ້ານເຮົາກໍມາເດີ ຊາລາເປົາຮ້ອນໆ. ສອນກຸມນີ້ນີ້ເປັນ. ມາເດີ ຊາລາເປົາຮ້ອນໆ ຊີ້ນະເນາະ. ຄືເຮັດພາກກໍໄດ້ນີ້. ໂດຍໆ ຮະ ໂດຍໆ ແມ່ນແຫຼະ ແມ່ນແຫຼະ. ອ່ະ ມີແຕ່ວ່າຈົບຄລິບກ່ອນ ໃຫ້ເຈົ້າ ໄດ້ອໍແລ້ວກໍມີ ແລ້ວອໍ ແປນຕົວຍາວໆ ແລ້ວໄວ້ດີເດີ. ໂດຍ. ກັບຕົວນັ້ນ. ໂດຍ ເອົ້າ ມີແຕ່ວ່າຂອບຄຸນ ຂອບຄຸນ ຂອບຄຸນຂອບໃຈທາງອ້າຍລາວ ອວຍພອນອວຍໄຊໃຫ້ລາວຢູ່ດີມີແຮງ ຫາຍພະຍາດໂລຄາແດ່. ຂອບຄຸນ ຂອບຄຸນທາງລຸງໃຈດີເພິ່ນເດີ ທີ່ຊ່ວຍສອນລູກຫຼານໃຫ້ໄດ້ເຮືອນໄດ້ຊານ ໄດ້ຢູ່ຄືເກົ່າຄືກັນ. ຂໍໃຫ້ລາວຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ລາວສຸຂະພາບແຂງແຮງເດີ ຢ່າເຈັບຢ່າຈົນ ຂໍໃຫ້ລາວລ່ຳລວຍ ຂໍໃຫ້ອາຍຸໝັ້ນຂວັນຍືນ ໄປໃສມາໃສຄົນຮັກຄົນແພງ ທຸລະກິດການງານກໍຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ສຸຂະພາບແຂງແຮງເດີ. ຄືລາວເປັນບໍ່ສະບາຍແນວນີ້ ຂໍໃຫ້ຫາຍດີໄວເດີ. ໂດຍ ນ້ອງກໍມີແຕ່ວ່າຂໍໃຫ້ອ້າຍຫາຍເຈັບຫາຍໄຂ້ ຫາຍພະຍາດໂລຄາທີ່ອ້າຍເປັນຢູ່ ກໍຂໍໃຫ້ດີໃຫ້ເຊົາໄວໆເດີອ້າຍເດີ. ຈັ່ງໃດກໍຂໍໃຫ້ສຸຂະພາບດີວັນດີຄືນຂຶ້ນເນາະ ທີ່ອ້າຍເປັນຢູ່ກໍໄດ້. ສິ່ງສຳຄັນກໍນີ້ແຫຼະເນາະ ການເປັນຢູ່ຂອງອ້າຍກໍຂໍໃຫ້ລາບລື່ນ ໄປໃສມາໃສກໍມີແຕ່ຄົນຮັກຄົນຫອມເດີອ້າຍເດີ ຄົນຮັກຄົນແພງ. ຂໍໃຫ້ອ້າຍລ່ຳໆລວຍໆ ເຮັດຫຍັງທຳຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ໄປໃສມາໃສກໍໃຫ້ຕະຫຼອດປອດໄພເດີອ້າຍເດີ. ໂດຍ ສາທຸເນາະ. ຈັກຊິອວຍພອນແນວໃດ ເຮົາກໍໄດ້ແບບວ່າລາວກໍບໍ່ສະບາຍແດ່. ເອົາໄວ້ກໍແຕກບໍ່ເປັນເລີຍ. ໂດຍ ເອົາ ມີແຕ່ວ່າໄປເດີສະນາງ ໄປ. ເອົາ ສະບາຍດີປ້າລຸງເດີນ້ອງເດີ. ໂດຍ ເອົາ ສະບາຍດີເດີນ້ອງເດີ. ໄປແລ້ວເນາະ ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ໂດຍ ເອົາ ໄດ້ຍິນຂ່າວວ່າໄປບ້ານນັ້ນມ່ວນບໍ່? ເປັນງານແຕ່ງເຂົາ ມ່ວນ. ຂຶ້ນເຮືອນນີ້ເຕັມທີ່ເລີຍນີ້ເນາະ. ແມ່ນ. ເອົາ ໂດຍ ຢ້ານແຕ່ບໍ່ມີເງິນ ຢ້ານ ໂອ້ ບໍ່ມີກໍຫາບໍ່ມາກໍກູ້ແລ້ວ ເຮັດໄດ້ໃດຜູ້. ຍັງບໍ່ມີ. ໄປລະພີ່ນ້ອງເນາະ ບາຍບາຍ ສະບາຍດີເດີພີ່ນ້ອງເດີ.